ຄອບຄົວຕົວແບບເມືອງນານ ປູກເຂົ້າສ້າງລາຍຮັບ 100 ກວ່າລ້ານກີບຕໍ່ປີ. ວຽກງານການປູກການລ້ຽງແມ່ນໜຶ່ງໃນອາຊີບທີ່ສ້າງລາຍຮັບເຂົ້າໃນຄອບຄົວ, ເຮັດໃຫ້ຄອບຄົວມີຊີວິດການເປັນຢູ່ດີຂຶ້ນ ແລະ ສາມາດຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ໂດຍປະຕິບັດຕາມແນວທາງນະໂຍບາຍຂອງພັກລັດວາງອອກ ວ່າດ້ວຍການສ້າງເສດຖະກິດເອກະລາດໃນໄລຍະໃໝ່, ຜະລິດຫຼາຍເພື່ອກາຍເປັນສິນຄ້າສ້າງລາຍຮັບເຂົ້າຄອບຄົວ, ເຮັດໃຫ້ຄອບຄົວກຸ້ມຢູ່ກຸ້ມກິນ, ສາມາດເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ເຊິ່ງໃນວັນທີ 16 ສິງຫາ 2024 ຜ່ານມານີ້, ທາງທີມງານຂ່າວຂອງຫ້ອງການຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວເມືອງນານ ໄດ້ສົມທົບກັບຂະແໜງການທີ່ກ່ຽວຂ້ອງ ໄດ້ລົງເກັບກຳຂໍ້ມູນຕົວຈິງຄອບຄົວຕົວແບບໃນການປູກເຂົ້າເພື່ອຂາຍເປັນສິນຄ້າ, ໂດຍຄອບຄົວຂອງທ່ານ ທອງສຽນ ວິໄລສິດ ອາຊີບປະຊາຊົນຢູ່ບ້ານດອນຕູມ ເມືອງນານ ແຂວງຫຼວງພະບາງ. ເຊິ່ງຄອບຄົວຜູ້ກ່ຽວແມ່ນໜຶ່ງໃນຄອບຄົວຕົວແບບໃນການຜະລິດເຂົ້າຕາມທ່າແຮງທີ່ມີຢູ່ ເພື່ອຂາຍເປັນສິນຄ້າ. ພາຍໃນຄອບຄົວມີສະມາຊິກທັງໝົດຫົກຄົນ, ໃນນີ້ແຮງງານຕົວຈິງແມ່ນມີສອງຄົນ, ເຊິ່ງເປັນອີກໜຶ່ງຄອບຄົວທີ່ມີຄວາມດຸໝັ່ນຂະຫຍັນພຽນ, ໂດຍໄດ້ຫັນເອົາການປູກເຂົ້າເປັນອາຊີບຕົ້ນຕໍ ເພື່ອຕອບສະໜອງການບໍລິໂພກຕາມທ້ອງຕະຫຼາດ. ໃນເບື້ອງຕົ້ນ, ການປູກເຂົ້າແມ່ນບໍ່ໄດ້ນຳໃຊ້ເຕັກນິກວິທີການທີ່ທັນສະໄໝໃນການປູກ, ແມ່ນປູກແບບປະສົມປະທານຕາມທຳມະຊາດ. ແຕ່ພໍມາເຖິງປັດຈຸບັນ, ໂດຍອີງຕາມທ່າແຮງຂອງຄອບຄົວທີ່ມີຢູ່ໃນການຜະລິດເຂົ້າ ແລະ ອີງຕາມທ່າແຮງຂອງເມືອງ, ເຊິ່ງເປັນອັນດັບຕົ້ນໆຂອງແຂວງຫຼວງພະບາງໃນການຜະລິດເຂົ້າ. ສະນັ້ນ, ທາງຄອບຄົວຈຶ່ງໄດ້ພ້ອມກັນຫັນເອົາການປູກເຂົ້າເປັນສິນຄ້າ, ໂດຍໄດ້ນຳໃຊ້ເຕັກນິກວິທີການແບບໃໝ່ເຂົ້າໃນການຜະລິດ, ໂດຍໄດ້ນຳໃຊ້ເຄື່ອງຈັກໃນການປັກດຳ. ໂດຍທ່ານໄດ້ລາຍງານຕໍ່ທີມງານຂ່າວຂອງພວກເຮົາວ່າ, ຂ້າພະເຈົ້າໃນນາມເປັນປະຊາຊົນຊາວນາຢູ່ບ້ານດອນຕູມ, ໂຄງການຂຶ້ນກັບໂຄງການແສງ ແລ້ວກະຂ້າພະເຈົ້າຢູ່ໃນຄອບຄົວ ມັນມີຈຳນວນຄົນທັງໝົດມີຫົກຄົນ, ຍິງສອງຄົນ ຊາຍສີ່. ແລ້ວກະຜ່ານມາຂ້າພະເຈົ້າໄດ້ມີເນື້ອທີ່ນານີ້ກະ 1.5 ຄວາມອິດເບື້ອງຕົ້ນກະແມ່ນໄດ້ຊັບເຊົ່າຈາກມູນມໍລະດົກເປັນປ່າເປັນພູຢູ່ ແລ້ວກະນຳໃຊ້ຈົນເຖິງປັດຈຸບັນນີ້. ປັດຈຸບັນນີ້ແມ່ນນຳໃຊ້ເນື້ອທີ່ປັກດຳນີ້ມີຢູ່ 1.5 ແລ້ວໝາຍຄວາມວ່າການນຳເຮັດເຕັກນິກຜ່ານມາການນຳໃຊ້ ຂ້າພະເຈົ້າກໍໄດ້ນຳພາຄອບຄົວເຮັດເປັນຕົວຕັ້ງຕົວຕີຢູ່ໃນເນື້ອທີ່ນີ້. ເນື້ອທີ່ທັງໝົດນີ້ມີ 1.5 ຜົນຜະລິດນີ້ກະຢູ່ໃນ 6.5 ໂຕນຕໍ່ເຮັກຕາ. ແລ້ວກະຂ້າພະເຈົ້ານຳໃຊ້ ມັນມີຢູ່ສອງລະດູ ຄືນາແຊງ ແລະ ນາປີ. ນາແຊງນີ້ກະນຳໃຊ້ຢູ່ໃນໜຶ່ງເນື້ອທີ່ 1.5 ເນື້ອທີ່ນີ້ 0.5 ເຮັກຕາ ແລ້ວກະນາປີກະ 1.5 ເຮັກຕາ. ນຳໃຊ້ໝາຍຄວາມວ່າເປັນຢູ່ສອງລະດູ. ເຮັດບໍ່ຂາດເນາະ ບໍ່ຂາດສາຍປະຈຳແຕ່ລະປີອັນນີ້ນະ. ແລ້ວຢູ່ໃນຜ່ານມານີ້ ຂ້າພະເຈົ້ານຳໃຊ້ເນື້ອທີ່ 1.5 ນີ້ ມີແນວປູກຢູ່ 160 ກິໂລເນາະ. ແລ້ວກະການປັກດຳ ຄວາມອິດກະແມ່ນໄດ້ໃຊ້ຄາດ ໃຊ້ໄຖ. ແຕ່ກີ້ກະໄດ້ໃຊ້ງົວໃຊ້ຄວາຍເນາະ ອັນນີ້ຍົກເລີກແລ້ວ. ປັດຈຸບັນນີ້ກະນຳໃຊ້ລົດໄຖຕາມເຕັກນິກວິທະຍາສາດໃໝ່ ນຳພາຂອງພັກຂະໜາດແລ້ວ. ແລ້ວກະຂ້າພະເຈົ້າກະໄດ້ເຮັດຢ່າງສະດວກໃຈເນາະ. ແລ້ວກະຜ່ານມາກະຄືວ່າເນາະ ເຮັດຜົນຜະລິດຜ່ານມານີ້ກະໄດ້ແຕ່ລຳເລັກລຳນ້ອຍ ບໍ່ຄຸ້ມຄ່າແຮງງານ ແລ້ວກະຫຼຸບທຶນ. ປັດຈຸບັນນີ້ຂ້າພະເຈົ້າກະໄດ້ນຳໃຊ້ເຕັກນິກ ແລ້ວກະການນຳພາຂອງຫ້ອງການເປັນຜູ້ມາແນະນຳຂ້າພະເຈົ້ານີ້ ກະໄດ້ເຮັດຕາມແຜນ ລະບຽບແບບແຜນເນາະ ໄດ້ເອົາໃຈໃສ່ຢ່າງສຸດຂີດ. ຕໍ່ມາກະໄດ້ນຳພາຄອບຄົວ ແລ້ວກະໄດ້ເຮັດນານີ້ ໃນເນື້ອທີ່ 1.5 ນີ້ ໃນຜົນຜະລິດຢູ່ປີໜຶ່ງກະ 6 ໂຕນ 6.5 ໂຕນຕໍ່ເຮັກຕາເນາະ. ແລ້ວຂ້າພະເຈົ້າໄດ້ເຮັດສອງລະດູນີ້ ຈະເປັນຢູ່ 10 ປາຍໂຕນເນາະ ຕໍ່ເຮັກຕາ. ກະການນຳໃຊ້ບັດນີ້ນະເນາະ ແລ້ວກະມີໃຊ້ແຮງງານນີ້ ຜ່ານມາກະໄດ້ເອົາແຮງງານບໍ່ພໍ ກະໄດ້ໃຊ້ຈ້າງປະຊາຊົນຢູ່ໃນບ້ານ ແລ້ວກະຕ່າງບ້ານມາຊ່ວຍເຫຼືອເນາະ. ແລ້ວນາແຊງກະເຮັດ ມີຢູ່ໄດ້ຈ້າງຄືກັນ ນາປີກໍໄດ້ຈ້າງຄືກັນ. ຄັນເຮັດຜູ້ດຽວກໍມັນບໍ່ລອດ ກໍມັນອາໄສດີແຕ່ວ່າໄດ້ໃຊ້ຈັກ ຈັກດຳເນາະ ຜ່ານມາກໍໄດ້ໃຊ້ແຕ່ລະປີແລ້ວ ກໍເຮັດໃຫ້ຜົນຜະລິດນີ້ມາກຂຶ້ນ ດີຂຶ້ນແຕ່ລະກ້າວ. ແລ້ວກໍເຫຼືອຈາກນັ້ນ ຂ້າພະເຈົ້າກໍໄດ້ນຳໃຊ້ເຕັກນິກວິທະຍາສາດ ມັນເຫຼືອຈາກການເຮັດປູກເຂົ້າແລ້ວ ກໍຍັງໃຊ້ອາຊີບເສີມ ເປັນຕົ້ນວ່າລ້ຽງເປັດ ລ້ຽງໄກ່ ມີແບ້ເນາະ ມີສວນມັນຕົ້ນ ແລະ ປູກພືດອື່ນໆ ເປັນໝາກໄມ້ກິນໝາກກໍມີເນາະ. ໃນນັ້ນກໍຂ້າພະເຈົ້າໄດ້ເອົາໃຈໃສ່ຢ່າງສຸດຂີດ ໄດ້ບຸກທະລຸເປັນຄອບຄົວຕົວແບບທີ່ສຳຄັນຢູ່ໃນບ້ານເຮົາຜ່ານມາເນາະ ແລ້ວກໍບໍ່ປະບໍ່ລືມ. ເຫຼືອຈາກນີ້ກໍນຳພາຜູ້ອື່ນເນາະ ຄອບຄົວອື່ນເປັນຕົວແບບຢ່າງຄືກັນ ເພື່ອໃຫ້ນຳໃຊ້ຕາມປະເພດຕາມລັກສະນະຂອງສັງຄົມທີ່ເພິ່ນວາງອອກເນາະ ທີ່ເພິ່ນໃຫ້ກຳນົດໄວ້. ແນວນີ້ຜ່ານມາກໍຂ້າພະເຈົ້ານີ້ດີອົກດີໃຈຫຼາຍ ເພາະວ່າໄດ້ນຳໃຊ້ເຕັກນິກການນຳພາຂອງຂັ້ນເທິງ ກໍໄດ້ຮັບໝາກຮັບຜົນຫຼາຍມາກ ກໍໄດ້ສົ່ງລູກສົ່ງເຕົ້າໄປຮຽນຕ່າງປະເທດ ໄປຮຽນຢູ່ຫວຽດນາມ ຜູ້ຊາຍຜູ້ໜຶ່ງໄປຮຽນຢູ່ຫວຽດນາມເນາະ ຜູ້ຍິງຜູ້ໜຶ່ງກໍຮຽນວຽກຢູ່ທະນາຄານໄຊຍະບູລີ ທະນາຄານຕ່າງປະເທດ. ຜູ້ທີສອງກໍເຮັດຢູ່ທະນາຄານຈຳປາລາວ ຢູ່ຫຼວງພະບາງເນາະ. ສາມຄົນໄດ້ສົ່ງລູກໄປຮຽນ ຍ້ອນວ່າການນຳພາອັນຖືກຕ້ອງ ແລ້ວກໍຄອບຄົວໄດ້ເອົາໃຈໃສ່ຢ່າງສຸດກົກສຸດປາຍ ກໍບໍ່ປະບໍ່ຖິ້ມເນາະ ຕ້ອງໄດ້ນຳພາຜູ້ອື່ນເຮັດນຳ ບໍ່ໄດ້ເຮັດວ່າຜູ້ດຽວ ຕ້ອງໄດ້ຊຸກຍູ້ຜູ້ອື່ນພ້ອມ ໄປພ້ອມກັນ ເຮັດໃຫ້ບ້ານ ແລ້ວກໍໂດຍສະເພາະ ແລ້ວກໍເຮັດໃຫ້ສັງຄົມມີຄວາມຍືນຍົງຖາວອນ ມີຄວາມກ້າວໜ້າ ຄືບ້ານອື່ນ. ເຫຼືອຈາກນັ້ນ ບັນຍາອັນດີ ກໍຍ້ອນວ່າການນຳພາຂອງພັກ ອັນຂາດສອງໃສຖືກຕ້ອງ ແລ້ວກໍມີຂັ້ນເທິງເປັນຜູ້ແນະນຳ ນຳພາ ມາເບິ່ງ ມາໃກ້ຊິດຕິດແທດນຳທົ່ງນາພີ້ແລ້ວ. ແມ່ນວ່າໄດ້ເຮັດຜູ້ໜຶ່ງຜູ້ໃດກໍບໍ່ໄດ້ເນາະ ຕ້ອງໄດ້ໄປຕາມແບບແຜນລະບຽບ ຕາມຍຸກສະໄໝທີ່ວ່າຂັ້ນເທິງໄດ້ມອບໝາຍໃຫ້ນັ້ນ. ໃນຄອບຄົວປັດຈຸບັນນີ້ມັນກໍມີລົດຂີ່ ມີເຮືອນນອນ ແລ້ວກໍມີສວນປູກພືດ 2 ເຮັກຕາເນາະ ແລ້ວເຫຼືອຈາກນັ້ນກໍລ້ຽງເປັດລ້ຽງໄກ່ໄປຫັ້ນແຫຼະ ເຮັດໃຫ້ຄອບຄົວນີ້ຮັ່ງມີເຂັ້ມແຂງ ແລ້ວກໍຜົນໃນຄອບຄົວນີ້ສູງຂຶ້ນເລື້ອຍໆເນາະ ບໍ່ຢຸດບໍ່ຢັ້ງ. ແນວນັ້ນ ແຕ່ວ່າມີຄວາມຈຳເປັນຈະຕ້ອງໄດ້ບຸກທະລຸເອົາໃຈໃສ່ ຄັນທີ່ຄັນມັກງ່າຍກໍບໍ່ເປັນ ຕ້ອງໄດ້ເອົາຫົວໃສ່ໃຈຊາຕາມລະບຽບແຜນ ໄດ້ເຮັດທັງເວັນທັງຄືນເຂົ້າເນາະ. ຄວາມບຸກບືນຂອງຂ້າພະເຈົ້າກໍຖືວ່າ ຕໍ່ໄປນີ້ກໍຈະໄດ້ຊຸກຍູ້ຄອບຄົວອື່ນ ໃຫ້ມັນຄືຄອບຄົວຂອງຂ້າພະເຈົ້ານີ້ ໄປຕາມລະບຽບແຜນ ເພື່ອໃຫ້ພັດທະນາບ້ານເມືອງຂຶ້ນແຕ່ລະກ້າວ ເຮັດໃຫ້ເມືອງ ແລະ ແຂວງຮັບລາຍຮັບສູງເນາະ. ແລ້ວກໍເຫຼືອຈາກນີ້ ຂ້າພະເຈົ້າແລ້ວກໍຈະບໍ່ມີຫຍັງ ແຕ່ຂໍໃຫ້ຂັ້ນເທິງນັ້ນເປັນຜູ້ເບິ່ງແຍງ ແລ້ວກໍຂໍໃຫ້ມາເບິ່ງທີ່ຢູ່ທີ່ໄປຂອງການປູກຝັງລ້ຽງສັດອັນນີ້ ໃຫ້ໄປຕາມແຕ່ລະຂັ້ນຕອນເນາະ. ມີຫຍັງລະຕ້ອງໄດ້ບອກວ່າ ຂາດຕົກຜ່ອງກໍຕ້ອງມີບົດຮຽນເຫັນດີເທົ່ານັ້ນເນາະ. ພ້ອມນີ້ ທ່ານ ສຸວິລາດ ຈັນທະມາລີ ວິຊາການຫ້ອງການກະສິກຳ ແລະ ປ່າໄມ້ເມືອງ ກໍຍັງໄດ້ໃຫ້ສຳພາດກັບທີມງານຂ່າວຂອງພວກເຮົາວ່າ ເມືອງງານມີເນື້ອທີ່ນາປີທັງໝົດ 2,000 ກວ່າເຮັກຕາ, ມາເຖິງປັດຈຸບັນແມ່ນໄດ້ປັກດຳສຳເລັດແລ້ວ 100 ສ່ວນຮ້ອຍ, ພ້ອມທັງໄດ້ສົ່ງພະນັກງານວິຊາການລົງຕິດຕາມຊຸກຍູ້ໃນການປູກເຂົ້າຂອງປະຊາຊົນບັນດາເຜົ່າພາຍໃນເມືອງນານ ແລະ ແນະນຳວິທີການຕ່າງໆເຂົ້າໃນການຜະລິດຕາມເຕັກນິກວິຊາການ ຕາມແຜນການຂອງຫ້ອງການກະສິກຳໄດ້ກຳນົດໄວ້.